ອັນອີໄລນີ້ເຮັດວຽກບໍ່ຕັ້ງໃຈເຮັດແມ່ນບໍ່? ບໍ່ ອ້າຍ ເຂົາເບິ່ງຫຼິ້ນໂທລະສັບ. ມື້ອື່ນກໍເຮັດ. ດຽວໄວ້ນີ້ນະ. ອັນນີ້ມັນໄວ້ ອັນນັ້ນ ບໍ່ແມ່ນໄວ້ຄຸມ ແມ່ນແທ້. ແມ່ນໆ ໄວ້ຄຸມ ໄວ້ຄຸມ ອັນນີ້ເຂົາຊື້ ກິນແລ້ວແຊບໆ ກໍ ອັນນີ້ນ້ອງປ້າເອົາໄວ້ບັດອັນນ້ຳມັນຝົນຕົກມາພຸ້ນແຫຼະ. ນີ້ ອັນນີ້ແມ່ນບ່ອນທີ່ເຮັດນາໝົດ ອັນນີ້. ໂອ້ຍ ຄະແລມເຮັດຮ້ອນສ່ຳນີ້ກໍທ້ອງແຫ້ງແລ້ວແຫຼະ. ໂອ້ ຫຼາຍເຕີບເດ້. ອັນນີ້ເປັນໜອງປາ ເຂດນີ້ແບບວ່າ ມີແຕ່ອະນາໄມນີ້ຊີ້ແຫຼະ ອະນາໄມ ຄົວເສຍຫຍ້າຫຍັງ ວາງໄວ້ຊີ້ແຫຼະ. ນີ້ ປ້າ ບໍ່ເຮັດວຽກເນີ ບໍ່ ແທ້ ໆ. ແລ້ວເຂົາເຮັດວຽກໜ້ອຍໜຶ່ງ ເຂົານັ່ງ ແລ້ວເຂົາເຕາະເບິ່ງໂທລະສັບນະ. ໄປສະແຕກກັນນີ້ ນີ້. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມ ພາບບັນຍາກາດໃນຍາມແລງເນາະ. ຄລິບນີ້ກໍເປັນຄລິບທີ່ຈະພາອັນນ້ອງຊາຍບຸນຊົງເນາະ ໄປເບິ່ງດິນໄຮ່ດິນນາ. ເພາະວ່າພວກເຮົາກໍອະທິບາຍຫຍັງຕ່າງທຸກຢ່າງ ມອບໃຫ້ຜູ້ໃດຢູ່ຜູ້ໃດເຮັດກໍເປັນຂອງຜູ້ນັ້ນແຫຼະ ບໍ່ແມ່ນຂອງຜູ້ອື່ນ. ຜູ້ໃດເຮັດໄດ້ເຮັດເອົາຫັ້ນນະ. ເປັນຂອງແບບວ່າບໍ່ໄດ້ບັງຄັບກັນຫັ້ນເດ້. ໄປ ເພາະວ່າເຮົາກໍໄດ້ໂອ້ລົມກັນໝົດແລ້ວພີ່ນ້ອງເອີຍເນາະ. ເພາະວ່າຜູ້ກ່ຽວນີ້ຢາກໃຫ້ຮູ້ໝົດທຸກຈອກທຸກມຸມເລີຍພີ່ນ້ອງເອີຍເນາະ. ນີ້ທີ່ບ່ອນລ້ຽງກົບ. ບ່ອນລ້ຽງກົບນີ້. ໂອ້ຍເນາະ ຄັບ. ມື້ອື່ນເຮົາຂົນອັນລຳມັນຕົ້ນມາຈຸ່ມນີ້ ຈຸ່ມໆໆ ຕັນກັນແດດ. ຈຸ່ມໆໜ້ອຍໜຶ່ງ ເພາະມັນລຳມັນຕົ້ນເຮົາບໍ່ໄດ້ປູກແລ້ວ ເພາະມັນກາຍແລ້ວ ມັນປົງໝົດນະເນາະ. ປູກມັນກໍບໍ່ຂຶ້ນ. ໄປ ຂຶ້ນວ່າຂຶ້ນ ບໍ່ ແຕ່ວ່າໝໍ້ຊິເຕັມແລ້ວກໍ ໝໍ້ຊິເຕັມແລ້ວ ໝໍ້ຊິເຕັມແລ້ວ. ປິດເລີຍກໍໄດ້ ປິດເລີຍກໍໄດ້. ອັນນີ້ເປັນນ້ຳບາດານ. ເຮົາໄດ້ໃຊ້ນ້ຳບາດານເດ້ ເລິກ ຖືວ່າຕະຫຼອດປີນີ້ນະ. ເມື່ອກ່ອນເຮົາໃຊ້ອັນໄຟໂຊລາເຊວ ແລ້ວບັດນີ້ຟ້າບົດ ແລ້ວມັນບໍ່ຢາກທັນການຫັ້ນນະ ກໍເລີຍໃຊ້ຈັກປັ່ນ ໃຊ້ຈັກປັ່ນໄຟຂຶ້ນຫັ້ນນະ. ອັນນີ້ແຫຼະ ນ້ຳກໍສະອາດໃສ ບໍ່ແມ່ນນ້ຳຫ້ວຍນ້ຳຮ່ອງຫຍັງແຫຼະ. ແນ່ ສວນອັນນີ້ນະ ແລມນ້ອງຢາກປູກຫຍັງນະ ປູກໂລດ. ຖືວ່າທຸກຢ່າງນີ້ເປັນຂອງພວກນ້ອງໝົດອັນນີ້ນະ. ພວກນ້ອງເຮັດເອົາໂລດ. ແນ່ ອັນນີ້ຄິດວ່າຢາກເຮັດເປັນສວນກ້ວຍນະນີ້ນະ ສວນກ້ວຍ. ເອົາກ້ວຍມາປູກ. ນັ້ນແຫຼະ ເບຍ ນີ້ ຕົ້ນອັນບລາວກໍເລີ່ມເບຍແລ້ວເດ້ນີ້. ອັນນີ້ແຫຼະ ຢາກໄດ້ຄົນມາພັດທະນານະນ້ອງເອີຍ ໃຫ້ພວກນ້ອງເຮັດເອົາແນວໃດຊິໄດ້ຊິງາມ. ໂອ້ຍ ຊອກໃສ່ບໍ່ມີອີກແລ້ວເນາະອ້າຍເນາະ. ໂອ້ຍ ບໍ່ມີແລ້ວ. ດິນດອນຕອນຫຍ້າທຸກຢ່າງສ້າງເອົາ. ເມື່ອກ່ອນນີ້ເປັນປ່າໝົດເດ້ ພາກັນບຸກຟັນ ໃຫ້ຈູຊາວລີນີ້ແຫຼະ ພາກັນຟັນນະ. ອັນນີ້ດິນໄຮ່ດິນນາເຮົາກໍຢູ່ໃກ້ໆນີ້ ບໍ່ຮອດ 100 ແມັດຊ້ຳນະ. ຫຼັກເຂດຢູ່ຫັ້ນ. ອັນນີ້ຖືວ່າເມືອງໄດ້ມາປັກຫຼັກເຂດອ້ອມໝົດໃຫ້ເດ້ນີ້ນະ ຈະບໍ່ມີຜູ້ໃດມາແຕະຕ້ອງໄດ້. ໄປເບິ່ງໂພດບາດນີ້ ຖືວ່າບໍ່ມີຜູ້ໃດມີສິດມາແຕະຕ້ອງໄດ້ ນອກຈາກເຂົາຕ້ອງເມືອງ. ພໍ່ເພິ່ນມາສົ່ງມື້ນີ້ພີ່ນ້ອງເອີຍ. ພໍ່ເພິ່ນກໍວ່າດີສຸດແຫຼະ ການນີ້ກໍບໍ່ມີເພິ່ນວ່າ. ຂະໜາດນັ້ນ ຂະໜາດພໍ່ກໍຍັງບໍ່ມີເນາະ ດິນເຮັດນາເນາະ. ດິນ ບໍ່ມີທີ່ດິນນານະ. ບໍ່ ເປັນນາ ບໍ່ມີດິນ ດິນສວນມີແຕ່ບ່ອນໜຶ່ງ. ອັນຢູ່ຈອມພູຫັ້ນນະ ບ່ອນເຮົາຂີ່ລົດຂຶ້ນຫັ້ນນະ. ຢູ່ຫັ້ນແຫຼະ. ໂອ້ ໂທ້ໆໆ ບ່ອນຍົກລໍ້ ບ່ອນຍົກລໍ້ຫັ້ນ. ໂທ້ໆໆ ມີແຕ່ຫັ້ນແຫຼະພີ່ນ້ອງ ເຮັດຫຍັງຊິໄດ້ຫຍັງເນາະ ສັ່ນບໍ່ສັ່ນເນາະ. ມີແຕ່ລ້ຽງງົວ ມີແຕ່ລ້ຽງງົວ. ນີ້ ມານີ້ ອັນນີ້ເປັນດິນທີ່ວ່າເພິ່ນມອບໃຫ້ ອັນນີ້ດິນໄຮ່ດິນນາເນາະ. ພຸ້ນ ອັນນັ້ນຢູ່ສູນພຸ້ນ ກາຍກົກໄມ້ຍາວລຸ່ມພຸ້ນ. ແລ້ວອັນນີ້ຫຼັກມັນຢູ່ນີ້ ເບິ່ງໃສ່ຫຼັກ ນີ້ໆ ຫຼັກເຂດນີ້ ນີ້ ອັນນີ້ເປັນເມືອງໄດ້ມາປັກໃຫ້ນະ. ນີ້ ຫຼັກນີ້ ທາງເທິງໄປລະປ່າສະຫງວນ ແລ້ວທາງນີ້ຕັດໄປພຸ້ນ ໄປຊື່ນະ ໄປຕັດຊື່ຮອດອັນແລວໄຟຟ້າພຸ້ນນະ ມັນຫາກມີແລວໄຟຟ້າກໍເປັນຂອງເຜົ່າຕົງເຫຼືອງ. ນີ້ ອັນນີ້ລະ ນ້ອງປາກໍຈົກໄວ້ລະ ຖ້າແຕ່ນ້ຳ. ນີ້ ອັນນີ້ເປັນ ລະວັງເດີ ອັນນີ້ເປັນຫວາຍເດີ ຊື້ຫວາຍມາປູກ 300 ກວ່າເບ້ຍນີ້. ອັນນີ້ມັນສາລີທີ່ພວກເຮົາປູກ ມັນຕົ້ນກໍບໍ່ງາມ ເຫັນບໍ່? ມັນບໍ່ງາມ ແລ້ວກໍເລີຍວ່າບໍ່ໃຫ້ປູກເລີຍ ມີແຕ່ເອົາຫວາຍກັບສາລີນີ້ມາປູກ. ນີ້ບ່ອນເຮັດນານີ້ ແມ່ນໝົດລະນີ້ ມັນໄປໝົດເລີຍ. ພຸ້ນເຂດ ນ້ຳເປັນ ຮອດຍາມຝົນແລ້ວມັນເຕັມເລີຍ ນ້ຳເຂດນີ້ນະ ຍາມຝົນນະ ທຸກທິດມັນຈະໄຫຼເຂົ້ານີ້. ອັນປ່າບົງປ່າຫຍັງນີ້ແມ່ນໝົດ ໄປພຸ້ນ ຈຳນຸ່ມພຸ້ນແຫຼະ ພຸ້ນນັ້ນກັບພຸ້ນນະ ຄືແຕ່ວ່າແລວໄຟຟ້າແຫຼະ ຊະເກາະ ແລວໄຟຟ້ານະ ຫັ້ນແຫຼະ. ເອີຍ ມາເບິ່ງນ້ອງປາເດີ. ອັນນີ້ມັນເບ້ຍຫວາຍເດີ ນີ້ເບ້ຍຫວາຍນີ້ ເຂົາປູກ. ເອົາແກ່ນມັນ ເຂົາມາເກັບອັນນ່າ ເຂົາດຽວນີ້ເຂົາວ່າໂລໜຶ່ງ 15,000 ໄດ໋. ເບ້ຍຫວາຍນີ້ນະ. ອັນນີ້ມັນຫວາຍອັນນັ້ນ ບໍ່ແມ່ນຫວາຍຂົມ ແມ່ນແທ້. ແມ່ນໆ ຫວາຍຂົມ ຫວາຍຂົມ ອັນນີ້ເຂົາຊື້ ກິນແລ້ວແຊບໆ ກໍ ບອກຈັງ. ໂອ້ໂທ້ ເຢັນດີຂະໜາດ. ອັນນີ້ຄືຊິບໍລິບັດ ບັດໜ້າ ນີ້ແຫຼະ ອາຢາກໃຫ້ມາບໍລິບັດຮັກສາສາລີນີ້ແຫຼະ. ເຮົາປີໜ້າມັນໄດ້ລ້ຽງໄກ່ຫຼາຍໆ ລ້ຽງໄກ່ຂາຍ ລ້ຽງເປັດຂາຍກໍໄດ້. ເຮົາມີຫົວອາຫານແລ້ວນະ. ນີ້ພຸ້ນນະ ປູກຮອດພຸ້ນແລ້ວເດ້ ເບ້ຍຫວາຍນະ. ແລ້ວໄຟລະແມ່ນ ຕົວໃດວະ ແລ້ວໄຟ ພຸ້ນແຫຼະ. ອັນນີ້ຕັດໄປເທິງພຸ້ນໃດ໋ ພຸ້ນ ຍັງໄປເທິງພຸ້ນໃດ໋ ໄປພຸ້ນ ພຸ້ນແຫຼະ 4 ເຮັກຕາທັງໝົດນະ. ກະແລ້ວເສັດ ນີ້ ເຂົ້າສາລີເຮັດຮອດແຕ່ຫັ້ນປີນີ້ນະ. ເສຍຫຍ້າສາລີຕິ. ເອີ ຍັງເສຍຫຍ້າຢູ່ເດ້ ພວກເອົາມາຄົວກິນ. ໂອ້ ເນາະ ໂອ້ ສາລີ ພີ່ນ້ອງເອີຍ ພຸ້ນ ສາລີເອີຍ ມັນແທ້ ເຂົາມັນແທ້. ສາມຄົນເຮົາ. ມັນ ແມ່ນແຫຼະ. ນີ້ບ່ອນເຮົາເຮັດນາ. ເອີ ແມ່ນແຫຼະ ຢູ່ເດ້ເນາະ ລູກຄືກັນ ຄັນເຂົາແບ່ງໃຫ້ກໍຊິແມ່ນເອົາແທ້ໆເດ້ນີ້. ໂອ້ ລົດເມຍໄປພຸ້ນ. ເອີ ເອົາແນ່ ໂອ້ ເຂົາມາເຮັດ ແບບວ່າໜ້າອັນນີ້ເຮົາເຮັດ ເອງເຮັດ. ອັນນີ້ນ້ອງປາເອົາໄວ້ບັດອັນນ້ຳມັນຝົນຕົກມາພຸ້ນແຫຼະ. ນີ້ ອັນນີ້ແມ່ນບ່ອນທີ່ເຮັດນາໝົດ. ອັນນີ້ ໂອ້ຍ ຄະແລມເຮັດຮ້ອນສ່ຳນີ້ກໍທ້ອງແຫ້ງແລ້ວແຫຼະ. ໂອ້ ຫຼາຍເຕີບເດ້. ອັນນີ້ເປັນໜອງປາ ເຂດນີ້ແບບວ່າ ພຸ້ນ ແນ່ໆ ເສົາໄຟເຫັນບໍ່? ພຸ້ນ ຫຼັກມັນຈະໄປພຸ້ນເດ້ ເນັ່ງໄປພຸ້ນເດ້ ເນັ່ງໄປພຸ້ນເລີຍ. ອັນນີ້ເຮົາຍັງທາງຂຶ້ນບໍ່ຈ້ຳສ່ຳນັ້ນນີ້ນະ ຍັງເທິງລະ ເພາະຄືວ່າລະມັນຈ້າງໄທອຸດົມໄຊເດ້ມາທາງເຮົານີ້ນະ ສອງມື້ນະ ທາງຮອດແຕ່ນີ້ແຫຼະ. ແລ້ວກະປີນີ້ເຮົາກະສູ້ຊົນໄດ້ສ່ຳນີ້. ໂອ້ ສາວລີ ມັນຂະໜາດເວີຍ. ມີແຕ່ສາວລີກັບເຂີຍນີ້ແຫຼະ ອັນພໍເຮັດວຽກໄດ້ ວຽກງານຕໍ່ໄປ. ເອີ ສາວລີ ສາວລີເມຍຜູ້ຄົວຫັ້ນນະ ມີແຕ່ອະນາໄມນີ້ຊັ້ນແຫຼະ ອະນາໄມຄົວເສຍຫຍ້າຫຍັງຕ່າງໄວ້ຊັ້ນແຫຼະ. ນີ້ແຫຼະ ຢາກໃຫ້ນ້ອງມາຊ່ວຍນຳ ໃຫ້ເປັນສ່ວນຮ່ວມ. ລົມສາວລີກໍຊິລົມ ກໍບໍ່ແມ່ນລົມດອກ ອ້າຍວ່າແນວໃດກໍ ກໍເວົ້າຊື່ໆນັ້ນແຫຼະ ວ່າອັນນີ້ນັ້ນ. ບໍ່ ຄັນອັນກໍຂຶ້ນກັບອ້າຍຕັດສິນໃຈ ບອກວ່າເຮັດຮ່ວມກັນ ແລ້ວບັດຂາຍໄດ້ເທົ່າໃດກໍປັນກັນ ແນວນັ້ນຫັ້ນນະ. ອັນນີ້ແຫຼະ ລວມອັນເຮັດຮ່ວມກັນເອົາ ຄັນວ່າ ຫຼືວ່ານ້ອງຊິມັກແບ່ງ ນ້ອງຊິເອົາແບບໃດ? ໂອ້ ແບ່ງບໍ່ໄດ້ດອກເນາະ ຄ່ອຍໄປນຳກັນເອົາເນາະ. ເຂົາມາກ່ອນ ເຂົາເຮັດກ່ອນ ເຮົາຊິໄດ້ເຮັດແນວນັ້ນ. ແລ້ວປີໜ້າເນາະ ຄັນສົມມຸດວ່ານ້ອງມັກບໍ່ໄດ້ເນາະ ນີ້ຂ້ອຍຊິຖາງເອົາຊີ້ເນາະ ຄ່ອຍວ່າກັນເນາະ ຖາງເອົາ ຫຼືວ່າຂອບເຂດເກົ່ານີ້ ຂ້ອຍ ອັນນີ້ບ່ອນຂ້ອຍຊິປູກເດີ ຄ່ອຍແບ່ງກັນຕໍ່ໜ້າເອົາເນາະ. ແລ້ວປີນີ້ເຮົາເຮັດຮ່ວມກັນແມ່ນບໍ່? ເຮັດຮ່ວມແລ້ວກໍຂາຍ ຂາຍນັ້ນກໍ ອ້າຍກໍຊິປັນ ເຮົາປັນສ່ຳກັນ ບໍ່ແມ່ນປັນຜູ້ໜ້ອຍຜູ້ຫຼາຍເດ້ ປັນສ່ຳກັນແຫຼະ ເຮົາສ່ຳກັບຄອບຄົວດຽວກັນນະເນາະ. ເອີ ມີຫຍັງກໍກິນນຳກັນ. ນີ້ລະ ນີ້ກໍບໍ່ທັນແໜ້ນເທື່ອເນາະ ນີ້ເນາະ ມັນເປັນປີຢູ່ແລ້ວເນາະ. ອັນນີ້ຄັນເຮົາມີຈັກດູດແທ້ ເອົາດູດໃສ່ ໃຊ່ດອກນ້ຳນີ້ ຢູ່ຄືນອັນນີ້ເນາະ. ເອົາໝາກແຕງໄປປູກອ້ອມແມ່. ເອີ ແມ່ນ ໄດ້ກິນໄດ້ ທີ່ເຮົາຂາຍໄດ້ເງິນ. ແທ້ແກ່ນເຂົາຂາຍບໍ່ອຶດຢູ່ນ້ຳຫຍາບນີ້. ປີໜ້າອ້າຍຊິພາພຸ້ນ ຊິພາທາງມາແຕ່ພຸ້ນ ຜູ້ໃດຢາກໄດ້ນີ້ ແມ່ນໝົດນະ ເຂດນີ້ນະ ດິນແມ່ນນີ້ໝົດເລີຍ. ກາຍພຸ້ນຕື່ມ ຫູ ນູ່ນນະ ເຫັນເສົາໄຟຢູ່ເນາະ ເສົາໄຟກາຍໄປຕື່ມ ໄປພຸ້ນລະ 4 ເຮັກຕາພຸ້ນນະ ບໍ່ຊິແມ່ນນ້ອຍໆ. ອັນນີ້ມັນໄດ້ແຕ່ເຮັກຕາປາຍນັ້ນນີ້ນະ ບ່ອນເຮົາຖາງປີນີ້ນະ ຍັງຕື່ມ 2-3 ເຮັກຕາພຸ້ນນະ. ອັນນີ້ໄດ້ ເຫັນໄໝ ປະມານເຮັກຕາປາຍນີ້ແຫຼະ ເຮັກຕາປາຍລະ ສ່ຳນີ້ນະ ທີ່ວ່າເຮົາເຮັດມື້ນີ້ນະ ສະແດງວ່າຍັງ 3 ເຮັກຕາ ຂະໜາດເຮົາເຮັດໄປ ລົງຈະປູກອັນນະ ໝາກເດືອຍ ປ້າ ງາມສຸດ. ທີ່ນີ້ກໍ ທີ່ນີ້ຈະໃສ່ໝາກເດືອຍ ກົກເກົ້າ ແຕກຫວາຍ. ຄັນໃນຕໍ່ໜ້ານ້ອງ ຢ່າ ຄັນໃນຕໍ່ໜ້າ ຄັນສົມມຸດນ້ອງ ໂອ້ ຄັນວ່າບໍ່ມັກຄົນຫຼາຍ ນ້ອງມາເຝົ້ານ້ອງນີ້ ນ້ອງກໍເຮັດ ອ້າຍປຸກຕູບປຸກຫຍັງໃຫ້ຢູ່ນີ້ ເຝົ້ານ້ອງນີ້ເລີຍ ແຮ່ງດີ. ຄັນມີຜູ້ສາວ ຜູ້ສາວຢາກໄດ້ ມັນກໍເອົາຜູ້ສາວມາຢູ່ນຳ ເປັນເມຍ ແໜ ມາສ້າງ. ຄັນວ່າພໍຕົງເລື່ອງເຮົາບໍ່ມີຄົນເອົານະ ເອົາຄົນບ້ານເຮົາ ບໍ່ອຶດດອກ. ຄັນອ້າຍບອກວ່າ ໂອ້ ບ່າວຊົງຊີ້ນະ ລາວໂສດເດີ ປະກາດທາງເຟສຊີ້ ບໍ່ອຶດຄົນຊິມານະ. ເພາະວ່າຊຸມື້ນີ້ຄົນຊອກຫາດິນມັນຍາກແລ້ວນ້ອງເອີຍ. ດິນທີ່ຈະທຳການຜະລິດແບບນີ້ ຢູ່ໝໍ້ແບບນີ້ ນີ້ສ່ຳກັບສູ້ຕີນຂຶ້ນໄດເດ້ເນາະ ແມ່ນບໍ່? ສ່ຳກັບສູ້ຕີນຂຶ້ນໄດເດ້ແບບນີ້. ບໍ່ແມ່ນວ່າໂຄສະນາອີ່ຫຍັງຕ່າງ ແຕ່ວ່າຄວາມຈິງລະນີ້. ເອີ ຈິງ ໂອ້ ແຕ່ໄປຊອກນີ້ ຄືວ່າຈະໄປຊອກນີ້ ໂອ້ ຍາກ ຍາກແລ້ວ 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 ໝົດໂລກ ຫາບໍ່ໄດ້. ບໍ່ມີອີກລະ. ເອົາທາງຊື່ລະ ໄປຊອກນີ້ ຄວາມບ່ອນທີ່ຄືນີ້ນີ້ບໍ່ມີລະ. ອັນນີ້ຄັນເຮົາເຮັດຄືໂບຮານກວ່າ ເຮົາທຳນີ້ກໍໄດ້ດີ. ເຮົາເຮັດໄດ້ ໄດ້. ແມ່ນແຫຼະ. ເອີ ເຂົາຄັນກໍວ່າ ເອີ ອັນນັ້ນແຫຼະ ປັດໂທ ຢາກມາຢູ່. ຄັນເຂົາ ແມ່ນແຫຼະ ຄືວ່າ ອະນຸຍາດນ້ອງ ຄັນວ່າພໍຕົງເລື່ອງບໍ່ຢູ່ຊີ້ ຄົນລາວຜູ້ໃດທີ່ວ່າບໍ່ມີດິນຊີ້ນີ້ ປາດໂທ້ ໄວສຸດ ແລ້ວ ໄວສຸດແລ້ວນ້ອງ. ອັນນີ້ເຂົາໃຫ້ໂອກາດ ແບບວ່າເຂົາໃຫ້ພວກນ້ອງໂດຍສະເພາະຫັ້ນນະ ດຽວນີ້. ເອີ ເຂົາໃຫ້ພວກນ້ອງໂດຍສະເພາະເລີຍ. ບໍ່ຄິດແລ້ວວ່າ ເອີ ບໍ່ຢູ່ດຽວນີ້ແທ້ ເອີ ຂ້ອຍກໍບໍ່ເອົານຳແຫຼະ ແທ້ ເພາະ ສ່ຳນີ້ໃນ ເປັນແນວໃດກໍບອກກັນ ເນາະ. ຄັນວ່າຄອມເມັນໄດ້ ຄັນຢູ່ບໍ່ໄດ້ເນາະ ກໍແທ້ແມ່ນ ກໍບໍ່ຊ່າງຊິວ່າແຫຼະ ເພາະວ່າເຮືອນກໍມີ ດິນກໍມີ ທຸກຢ່າງກໍມີຢູ່ນີ້ແລ້ວຫັ້ນນະ. ເຮົາບໍ່ໄດ້ທຸກ ເຂົ້ານ້ຳສະປາໝົດ ອ້າຍຊອກຄົ້ນຄວ້າມາໃຫ້ກິນເທົ່ານັ້ນ. ຄັນໄປຢູ່ບ່ອນອື່ນນີ້ ເຫັນຄືນ້ອງໄປຈ້າງຫັ້ນແຫຼະ. ເຮົາຢູ່ມື້ໜຶ່ງມັນ ຢູ່ມື້ໜຶ່ງມັນຈະໄປລຶ້ງ. ໃຫ້ນ້ອງຄິດແນວນີ້ນ້ອງ ນ້ອງຈະໄປລຶ້ງຢູ່ໃສກໍຢ່າ ມັນບໍ່ແມ່ນຂອງນ້ອງ. ອັນນີ້ຖືວ່ານ້ອງບໍ່ລຶ້ງກໍຢ່າ ຖືວ່າເປັນຂອງນ້ອງ ໃຫ້ນ້ອງຄິດເອົາ. ຢູ່ພຸ້ນນະ ບ້ານນາແວ່ນແມ່ນຢູ່ ນ້ອງເກີດ ນ້ອງເກີດຫຍັງມາ ຄືຕອນອ້າຍຍ້າຍຈາກຫຼວງພະບາງມາຢູ່ນີ້ນະເນາະ ອ້າຍເປັນຄົນຫຼວງພະບາງເດ້ ອ້າຍຍ້າຍມາຢູ່ໄຊຍະນະ ອ້າຍຫາບ້ານຄູ່ມື້ຄູ່ເວັນນ້ອງເອີຍ. ແມ່ນແຫຼະ ແນວນັ້ນເດ້. ແລ້ວບັດສຸດທ້າຍອ້າຍກໍຍັງຢູ່ນີ້ໄດ້ ຄິດວ່າ ເອີ ເຮົາຕ້ອງຢູ່ກັບສິ່ງທີ່ເປັນຂອງເຮົາຫັ້ນນະ. ຄືນ້ອງໄປຢູ່ພຸ້ນ ເອົ້າ ມັນຢູ່ຊົ່ວຄາວຊື່ ເຮົາຢູ່ພຸ້ນ ແຕ່ວ່າເຮົາໄປເປັນຄອຍເຂົາ. ແມ່ນ ເປັນຂ້າ ເອີ ເປັນຄອຍເປັນຂ້າຊື່ໆໃດ໋. ເຫັນບໍ່ ໄປເຮັດວຽກ 5 ມື້ ເຂົາໃຫ້ແຕ່ແສນກີບ ແມ່ນບໍ່? ໄປຈ້າງຄ່າຫຍ້າເກືອບຕາຍ. ເອົ້າ ນີ້ຢູ່ພີ້ນີ້ເຮັດອັນໃດກໍເປັນຂອງຕົວເອງ ບໍ່ມີຜູ້ໃດຊິເອົາອີກ. ນີ້ນ້ອງຄິດເອົາ ບໍ່ແມ່ນມີແຕ່ເງິນເດ້ ນັບແຕ່ດິນ ເຮືອນ ທຸກຢ່າງເປັນຂອງນ້ອງ. ເອີ ເງິນນີ້ມັນຢູ່ນຳພື້ນດິນ ເຮົາສ້າງເຮັດ ເຮົາສ້າງຫາແລ້ວມັນເກີດຂຶ້ນມາເອງລະເງິນ. ຄືແນວນັ້ນເດ້ນ້ອງ. ຄັນອ້າຍນະ ຄັນເຂົາບອກໃຫ້ອ້າຍ ໂອ້ຍ ອ້າຍລວຍເລີຍ. ເນາະ ຄັນເຮົາມາຢູ່ ມາຢູ່ເລີຍແມ່ນບໍ່? ນີ້ ຜັກກິນກໍມີ ໜໍ່ຮອດຍາມໜໍ່ກະ ໂອ້ ກົດເອົາແຄ່ນັ້ນ. ຈື່ໄດ້ບໍ່? ເທີສາລີມາແລ້ວພຸ້ນ. ເອີ ນີ້ເຂົາວ່າເອີ້ນສາລີ ສາລີກໍລົງເຟສ. ເອີ ນີ້ແຫຼະສາລີນະ. ຂະໜາມອາກເລແທ້ຄັກເດີ. ໂອ້ ຖືວ່າ ສະເລ່ຍນີ້ເມຍເຮົາບໍ່ໄດ້ທໍ່ມັນຊ້ຳນະ. ເຈົ້າບໍ່ໄດ້ເຫັນບໍ່? ນີ້ແຫຼະສາວລີ ກໍເຄີຍໄດ້ຍິນແມ່ນບໍ່? ໂທລະທັດ ໂທລະສັບນະ. ນີ້ແຫຼະສາວລີ ສາວລີຄົນງາມນະ ນີ້ແຫຼະ. ເມື່ອເຊົ້ານີ້ເສຍດາຍເມຍບໍ່ຢູ່ນະ ເຈົ້າເອີຍ ເຈົ້າເບິ່ງ ແລງນີ້ໂທຫານະ ມື້ອື່ນນີ້ ອ້າຍມາແລ້ວ. ເປັນຈັ່ງໃດ ເມື່ອຍບໍ່ນ້ອງ? ຄ່ອຍເຮັດຄ່ອຍໄປເນາະ. ໂອ້ ໝໍແລ້ວຫັ້ນລະກໍ ໂອ້ ອີໄລລົກບໍ່ເກັ່ງ. ເຂົາເບິ່ງຕິດໂທລະສັບເບິ່ງຜູ້ສາວ. ປ້າ ບໍ່ເຮັດວຽກນີ້ ແທ້ ໆ. ເນາະ ເຂົາເຮັດວຽກໜ້ອຍໜຶ່ງ ເຂົານັ່ງ ແລ້ວເຂົາເຕາະເບິ່ງໂທລະສັບນະ. ໄປສະແຕກກັນເລີຍ ລີ ຄັນອ້າຍອັນນັ້ນບໍ່ຢູ່ນີ້ ຢາກໄດ້ຜູ້ນີ້ມາແທນ. ອັນນີ້ກໍແມ່ນສຳເພົາເຈົ້າແຫຼະ ເຮົາເອົາມານະ ລູກຊາຍເຮົານະ ລູກອັນ ອັນເປັນລູກອີມີ ລູກເອື້ອຍມີ. ຊື່ອີສົ່ງ ຜູ້ເຮົາເວົ້າຫັ້ນນະ ສົ່ງນະ. ບໍ່ແມ່ນ. ອ້າວ ອ້າວ ບໍ່ແມ່ນ. ພໍ່ມັນຕາຍຕົກກົກໄມ້ ພໍ່ມັນນະ ພໍ່ມັນນະ. ນັ້ນແຫຼະ. ຜູ້ນີ້ແຫຼະ. ບໍ່ແມ່ນ. ນີ້ ຜູ້ຍິງຜູ້ໜຶ່ງຢູ່ນ້ຳປຸ້ຍ. ມັນນ້ຳປຸ້ຍ. ແມ່ນເອື້ອຍນ້ອງມັນ ນ້ອງມັນ. ນ້ອງ ເຕັມບໍ່ຮູ້ວ່າບໍ່ແມ່ນ. ເຂົານີ້ມີສອງຄົນນະ. ເຂົາໄປຢູ່ ເຂົາຢູ່ບ້ານແຕ່ຕອນນ້ອຍໆ. ນ້ອຍສ່ຳນີ້. ສ່ຳອັນ ສ່ຳບຸນຫຼອດ. ສ່ຳບຸນຫຼອດ. ສ່ຳອັນ ສ່ຳລູກເຂົາອີເຕົ້າຕິ? ບໍ່ ສ່ຳລູກອີຕິກ ໃສ່ບຸນຫຼອດນ້ອຍໆສ່ຳນັ້ນນະ ຕອນໄປຢູ່ຕອນນັ້ນນະ. ຂ້ອຍບໍ່ເຫັນ. ເອົາ ເຮົາຊິເຫັນຕອນນັ້ນ ຢູ່ສະເພີສ່ຳນັ້ນນີ້. ແລ້ວມັນອ້າຍ ກໍວ່າແລ້ວ ອັນພໍ່ແນວໃດກໍເປັນຕາຮັກຕາເລີກກັນແລ້ວ ອາດຈະໃຫ້ຢູ່ເຮືອນອັນນຳແມ່ມີຫັ້ນ ໃຫ້ເຂົາເບິ່ງແມ່ເຂົາ. ເຂົາເບິ່ງແມ່ເຂົາ. ແລ້ວນີ້ອ້າຍຖາມຕື່ມ ອັນອີໄລນີ້ເຮັດວຽກບໍ່ຕັ້ງໃຈເຮັດແມ່ນບໍ່? ບໍ່ ອ້າຍ ເຂົາເບິ່ງຫຼິ້ນໂທລະສັບ. ມື້ອື່ນກໍເຮັດຈົນເຊົ້າແນ່ ຈົນແລງໃຫ້ແລ້ວແຫຼະອ້າຍ. ໜ້າທີ່ສາລີສະໂພດນີ້ ຄ່ອຍເຮັດມາເນາະ. ມັນຫຍ້າຫົກເດ້. ຢ່າ ມັນໜ້າກະເສຍມາທາງນີ້ເອົາເນາະ. ຢ່າ ແລ້ວມື້ອື່ນອ້າຍຊິມອຍເດີ ເພາະນ້ອງພາກັນເຮັດແລ້ວ ນ້ອງບໍ່ຕ້ອງບອກອ້າຍຊິມອຍ ອ້າຍຊິຄອຍລິບໆໆໆຢູ່ໃກ້ ອ້າຍຊິເອົາໂທລະສັບຊູມເບິ່ງເດີ ມັນຄັນວ່າ ຄັນເຫັນຫຼິ້ນໂທລະສັບແລ້ວ ເອົາເຮັດວຽກໄດ້ແມ່ ຊີ້ເນາະ. ໂອ້ ບໍ່ຕົວະອ້າຍຕິ? ບໍ່ຕົວະອ້າຍ. ນີ້ ເຮັດວຽກບໍ່ເກັ່ງແທ້. ບໍ່ ເຂົາເຮັດໜ້ອຍໜຶ່ງ ເຂົາພັກກໍເບິ່ງໂທລະສັບ ເຮັດໜ້ອຍໜຶ່ງກໍພັກເບິ່ງໂທລະສັບ ນ້ອງບໍ່ເວົ້າ. ນ້ອງຮັກຮ້າຍ ຮັກຮ້າຍບໍ່ເຮັດ. ນ້ອງເວົ້າຊື່ ໆ. ນ້ອງວ່າຈັ່ງໃດ? ວ່າເບິ່ງໂທລະສັບຫັ້ນ ເບິ່ງກໍເບິ່ງ ຍົກຫຍ້າ ນຳທັນແລ້ວ. ເປັນທີ່ນີ້ລະນ້ອງເວົ້າ. ຄ່ອຍເຮັດຄ່ອຍໄປເນາະ ອາໄສເອົາໄວ້ແຈະຊີ້ແຫຼະ. ຂ້າມໜ້ອຍໜຶ່ງແຮນ້ອງບໍ່ມັກເອົາ. ໂອ້ຍ ນີ້ ຜູ້ນີ້ເດ້ ນີ້ ຜູ້ນີ້ແນ່ມັນໄດ໋. ໂອ້ ມັນໄດ໋ ມັນໄດ໋ ນີ້. ວ່າແລ້ວເຮົາມີຜົວແລ້ວເນາະ. ມີຜົວແລ້ວ. ລາວແທ້ລາວບໍ່ກິນລາວ ບໍ່ກິນກໍດີ ເຮັດວຽກຊ່ວຍກັນ. ແນ່ນ້ອງ ອ້າຍເອົາມາແລ້ວແນວນີ້ ອ້າຍເອົາມາແລ້ວຊິໃຫ້ເຮັດວຽກນຳພວກນ້ອງຫັ້ນ ເຮັດນຳກັນເນາະ ຂໍເຮັດນຳກັນ ແລ້ວບັດຮອດອັນຮູ້ ບັດເຮົາຂາຍສາລີຂາຍຫຍັງ ບັດນັ້ນລະເຮົາກໍປັນເງິນກັນສ່ຳກັນເນາະ ເຮົາຊ່ວຍກັນ ເຮົາກໍເບິ່ງ ຄັນວ່າ ໂອ້ ຄັນວ່າຄ້ານຄືອີໄລ ເຮົາກໍເອົາເຮົາມາໜ້ອຍໜຶ່ງ. ໂອ້ຍ ຢ້ານພວກຄຽດ. ຢ້ານພວກຄຽດ. ບໍ່ ວ່າ ຢ້ານພວກຄຽດຊ້ຳ. ຢ້ານພວກອີໄລຄຽດ. ຫາສ່ຳກັນແມ່ນບໍ່? ບໍ່ ອ້າຍ. ອ້າວ ເຮັດຈັ່ງໃດ? ເຫັນແລ້ວເດີວ່າ ຫາໜ້ອຍກໍຢ້ານພວກຄຽດ ຫາຫຼາຍກໍຊໍເຮັດວຽກບໍ່ເກັ່ງບໍ່? ແມ່ນອ້າຍ. ບໍ່ຄ່ອຍວ່າກັນເນາະ ບັດຂາຍກັນເນາະ. ໂດຍ. ໂອ້ຍ ມ່ວນກັນພີ່ນ້ອງເອີຍ. ໄປ. ໂທລະສັບ ຍາກກໍບໍ່ໄດ້ທັນແລ້ວຊ້ຳ. ທີ່ນ້ອງເຮັດ. ຢ່າເຖາະ ບໍ່ປາກເດີ ອັນມື້ນີ້ອາດຈະຂໍ ເຮັດນຳອື່ນ ເຮົາພາເຮັດ ເຮົາໄປ ບໍ່ວ່າຊິ ບໍ່ຢ່າ ເວົ້າຊິ ເວົ້າຈັ່ງຊີ້ເລີຍຊະ ວ່າຊິ ອ້າຍໄລ ອ້າຍຫຼິ້ນແຕ່ໂທລະສັບຫຼາຍນະ ເຮັດວຽກແມ່ວຽກບໍ່ແລ້ວກໍ ແລ້ວດຽວນີ້ຫັ້ນ ອ້າຍນຳກໍເລີຍເບິ່ງໂທລະສັບ ກໍເລີຍເຫັນວ່າເຈົ້າຫຼິ້ນແຕ່ໂທລະສັບກໍເສຍ. ໂດຍ ວ່າຊິນີ້ຢ້ານແຫຼະ ວ່າຊິນີ້ເອົາ. ໂດຍ. ອ້າຍນຳເຫັນກໍວ່າເຈົ້າຫຼິ້ນແຕ່ໂທລະສັບ ວ່າຊິເອົາ ວ່າອ້າຍນຳເບິ່ງຢູ່ໂທລະສັບ ເຫັນເຈົ້າຫຼິ້ນແຕ່ໂທລະສັບ ວ່າເຈົ້າບໍ່ເຮັດວຽກ ວ່າຊິ. ແມ່ນ້ອງກໍມີໂທລະສັບ ນ້ອງກໍບໍ່ຫຼິ້ນ. ໃນນີ້ແຫຼະດີ. ຫຼິ້ນເປັນຍາມເນາະ. ຫຼິ້ນໄດ້. ສົມມຸດເຮົາພັກເຊົາຮ້ອນຊິ ເຮົາຫຼິ້ນໄດ້. ຫຼິ້ນໄດ້. ຕົວນີ້ຖືກ ໂອເຄ. ເກັ່ງສຸດຍອດເນາະ. ສຸດຍອດ. ມື້ອື່ນລຸກມາເຮັດແຕ່ເຊົ້າອ້າຍ. ຈົນແລງໃຫ້ແລ້ວ ແລ້ວກໍຈົນສວາຍ 4-5 ໂມງກໍເຮັດຢູ່ນີ້. ເສຍຫຍ້າ. ຄ່ອຍເສຍຄ່ອຍໄປນ້ອງເອີຍ. ໂດຍ. ໃນເຂດນີ້ກໍບໍ່ຮົກເດ້ເນາະ. ບໍ່ ອ້າຍ ພຸ້ນນີ້ຮົກຫຼາຍໆ ພຸ້ນ. ມີແຕ່ເຄືອນີ້ແມ່ນບໍ່? ແມ່ນແຫຼະ ມີອັນ ບໍ່ ນີ້ ຄັນເຮົາມີຈັກຄຸມຫຍ້າ ເຮົາໄປຄຸມເທົ່າໃດ ແຕ່ ມີແຕ່ປະຄະ ປະຄະ ປະຄະ ເຮົາຄຸມນີ້ປະມານ ຢູ່ນີ້ນະ ໝົດນີ້ ບໍ່ຮອດມື້ ບໍ່ຮອດມື້ແລ້ວເລີຍ ບໍ່ຮອດມື້ ໄປຄຸມນີ້ບໍ່ຮອດມື້ແລ້ວເລີຍແຫຼະ ລາວ ເຂົາຈະສີດຫຍ້ານະ. ຖ້າເຮັດນຳບໍ່ເກີນ ໂອ້ ໄກບ່ອນຕັກນ້ຳເນາະ. ແມ່ນແລ້ວ ໂອ້ ຢູ່ຫັ້ນ ສາຍ ຄັນມີສາຍຮອດຫັ້ນແທ້ ໄປນະ ໄດ້ນ້ຳມາເນາະ. ປະມານເຮົາ ອັນນີ້ເຖິງມື້ ມື້ໜຶ່ງເຮົາເຮັດແລ້ວໝົດ. ໂອ້ ມື້ໜຶ່ງເຮົາເຮັດແລ້ວໝົດເນາະ ຊ່ວງເນາະ ເນາະ ສ່ຳນີ້ນີ້ປະມານມື້ໜຶ່ງໝົດເລີຍເນາະ. ປະມານຫົກຖັງ ອໍ ບໍ່ຮອດຫົກຖັງ ບໍ່ຮອດບໍ່ສົ່ງຫົກຖັງເຮີ້ຍ ກະ ໂອ້ຍ ໂອ້ ລາວຈຶ່ງຮອດຫົກຖັງ ປະມານຫ້າຖັງ ປະມານຫ້າຖັງ ຫ້າຖັງ ໂອ້ ຫ້າຖັງ ໂອ້ ຫ້າຖັງ ມັນມາຮອດເລີຍ ຫຍ້າຢູ່ກະຕຸກນ້ຳກໍໄມ່ ອ້າຍ ຢູ່ຫັ້ນມີສາລີບໍ່ອ້າຍ? ມີຫວາ? ມີ ປະຄະໝົດນະອ້າຍ. ປະຄະມີຫຍ້າ ໂອ້ ຄັນເຮົາມີຈັກແດ່ ປະມານສອງມື້ ຄັນວ່າ ແລ້ວສ່ຳນີ້ເຮົາຂາຍຫຍ້າບໍ່ໄດ້ເທື່ອເນາະ. ແຕ່ຖ້າແຫ້ງຕາຍໄວ ບ່ອນສາລີນະ. ສາລີແທ້ບໍ່ຕາຍ ບໍ່ແມ່ນໂຕຄາສາລີ. ເຮົາຖາມຈຸເຂົາເຮັດ ເຂົາຮູ້. ມັນຄືວ່ານີ້ຝົນກໍຕົກເດ້ນະເນາະ ມັນສ່ຽງນຳຝົນເດ້ເນາະ ຍາມນີ້ເນາະ. ບໍ່ຢ້ານ ຄັນເຮົາຄາແທ້ ແລ້ວໄວ້ ຄັນຈະປ່ອຍໃຫ້ເຂົາເສຍນີ້ ບໍ່ທັນດອກ. ຫຍ້ານີ້ຄືໄປ ບໍ່ດຶງເຍືອໄປເຍືອໄປບໍ່ໄດ້. ຄັນເຮົາຄາຫຍ້ານີ້ທັນ ທັນ. ຄັນວ່າຈະເສຍນີ້ບໍ່ທັນ ຂ້ອຍຮູ້ແລ້ວນະ ເນາະ ວ່າຫັ້ນແຫຼະ ນັ້ນແຫຼະ. ເບິ່ງ ຄັນວັນທີ 20 ປາຍນີ້ເງິນຢູທູບໄປອອກ ຊິເອົາເງິນຢູທູບຄາບໍ່? ຄັນເງິນຢູທູບພໍ ຍັງຊິໄປໃຊ້ໜີ້ແດ່ພີ່ນ້ອງເອີຍ. ລາວບໍ່ຕົວຈິງເນາະ ຄ່ອຍໄປເບິ່ງເນາະ. ປະມານ ອັນນ່າ ອັນນີ້ປະມານສອງກະຕຸກ ກະຕຸກໜຶ່ງ ຄົນນີ້ສາມສີ່ຄົນແຮະໄວ້. ອັນນີ້ເຮົາເຮັດທີ່ສອງຄົນ ແລະອີແລແລ້ວກະເບິ່ງຫຼິ້ນຕິດໂທລະສັບຫັ້ນ ບອກຊ້ຳເຮືອວ່າ ຍົກຫຍ້າແມ່ ອ້າຍຊິເວົ້າດ່າຫັ້ນ ບໍ່ ວ່າ ນີ້ນະ. ໂອ້ ນ້ອງສາວເວົ້າສອງເຮືອແລ້ວ. ຖ້າແຍ່ງແມ່ ແຍ່ງອັນເກືອແຕ່ງວຽກ ມືໃສ່ເທົ່າກັນດີ. ບໍ່ເລື່ອງໂຫຍ ບໍ່ເລື່ອງຜົວນີ້ ຕຽມຫຍ້າ ຄັນອາກົນ ແມ່ນໆ ແຕ່ວ່າກົນເດ້ ກົນຢູ່ກໍແຕ່ງທັນໜໍ່ສ່ຳນາ. ຄັນຜູ້ພາເຮັດພາສ້າງ ມັນກວ່າແມ່ຂ້ອຍ. ໂອ້ ມັນແທ້ມັນວ່າ ສາມທົບ ມັນກໍອ້າຍບຸນນຳສ່ຳເນາະ. ອ້າຍບຸນນຳຍັງຂີ້ຄ້ານເນາະ ບໍ່ເຮັດນຳນ້ອງຈັກເທື່ອເນາະ. ບໍ່ ອ້າຍນຳໃສ່ແນວຄິດຊະເນາະ ອ້າຍນຳໃສ່ແນວຄິດໃສ່ເງິນເອົາເນາະ. ຂ້ອຍເບິ່ງລາວນີ້ບໍ່ທົນດອກ ຂ້ອຍເບິ່ງຜົວລາວ ຂ້ອຍເບິ່ງບໍ່ທົນ ບໍ່ທົນດອກ ເນາະ. ບໍ່ດຶງກະແຍກກັນນະ. ຮັກສາໄວ້ແຈະຊື່ໆແຫຼະ. ໄປເຖາະ ກັບເຖາະ ໄປ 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 ກັບໄປ ກັບກັນ. ເອົາ ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ ຖືວ່າມື້ນີ້ກະມີໂອກາດດີພາກັນມາເບິ່ງດິນເບິ່ງດອນພີ່ນ້ອງເອີຍ. ອັນນີ້ແຫຼະເນາະ ອັນໃດກະໃຫ້ເຂົາເຈົ້າເປັນຄົນທີ່ວ່າຕັດສິນໃຈເລືອກເອງ ທຸກສິ່ງທຸກຢ່າງພີ່ນ້ອງເອີຍເນາະ. ໂອ້ຍ ສາວລີ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.